ກວ້າງແນວໃດ ແນວໃດເນາະ ອັນນີ້ເນາະ? ຍາວ 9 ແມັດ ຍາວ 9 7 ແມັດ. ໂອ້ 7 ຄູນ 9 ເນາະ. ໂອ້ ພີ່ນ້ອງ ໃຫ້ເບິ່ງຮູບຊົງນີ້ ທາງນັ້ນຊິເປັນທາງຂຶ້ນເນາະ. ໂອ້ ງາມເດ້ ເຮືອນຄຳວ່າແລ້ວເດ້ ພີ່ນ້ອງເອີຍເນາະ. ຫຼັງບັກໃຫຍ່ເດ້ ເດ້ນີ້. ປ້າດ ນະ ອັນໜ້າຫຍັງ ອັນວ່າເສົານີ້ເນາະ ໃຫຍ່ແທ້ນີ້. ໜ້າ 18. ໂອ້ໂຫ ໄປລູກ ໄປເຂົ້າຮົ່ມພຸ້ນປະ. ເອົາ ອັນມາທຳຄວາມຮູ້ຈັກກ່ອນມື້ນີ້ ອັນທາງເອື້ອຍເປັນອັນ ຊື່ແນວໃດກໍ? ຊື່ປັນ. ຊື່ເອື້ອຍປັນ. ແມ່ນ. ຈັກປີແລ້ວ? 33 ປີນີ້ແຫຼະ. ກໍສ່ຳກັນກັບບ່າວຈັນແຫຼະຊັ້ນນີ້. ອັນຫຼັບນອນຢູ່ນີ້ເລີຍບໍ່ກາງຄືນມາ? ແມ່ນ. ລູກກໍຢູ່ນຳກັນເບິດ? ອັນນັ້ນຜູ້ນີ້ນອນ. ອໍ ຄົນອື່ນນອນເຮືອນເຂົາ. ໂອ້ ນອນບໍ່ໄດ້ ເນາະ. ນີ້ແຫຼະ ເບິ່ງ ຂໍອະນຸຍາດຖ່າຍໄດ້ບໍ່ນີ້? ໂດຍ ໄດ້ ໄດ້. ໂອ້ ມັນກໍສົມເຮືອນຊ່າງຢູ່ດອກ ພີ່ນ້ອງເອີຍເນາະ. ໄປມອບໃຫ້ຊ່າງຢູ່ບໍ່? ໂດຍ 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 ເອົາໃຫ້ເພິ່ນໂລດ ດຽວເຮົາຊິຈ່າຍໃຫ້ເດີ. ດຽວອັນອ້າຍຈ່າຍໃຫ້ ເພາະວ່າແມ່ຈາກພຸ້ນແຫຼະ ທາງຕ່າງປະເທດ ເພິ່ນຢາກຮູ້ຈັກວ່າຊັ້ນ ຢາກເຫັນເນາະ ວ່າໃຜຊ່ອຍຕະໂລະ ຄືໃຈດີແທ້ ເພິ່ນວ່າ ພີ່ນ້ອງເອີຍເນາະ. ເຮົາຄິດເຫັນຕອນພໍ່ລາວຍັງຢູ່ເດ້ ເຄີຍເອົາແຮງກັນເດ້ ແລ້ວພໍ່ລາວເສຍ ລາວວ່າເບິ່ງແດ່ເດີນ້ອງ ບອກສອນແນວບໍ່ ແນວລາວເຮັດບໍ່ດີເຈົ້າກໍບອກ ເຮົາກໍເປັນຄົນທຸກຄືກັນ ຮູ້ຈັກ ແຕ່ໄດ້ສ່ຳໃດເຮົາກໍຊ່ອຍສ່ຳນັ້ນ ຄິດຢາກຊ່ອຍຫຼາຍຢູ່ ແຕ່ເຮົາກໍ ຍັງບໍ່ມີຄືກັນເນາະ ຊ່ອຍເທົ່າທີ່ຊ່ອຍໄດ້ເນາະ. ແມ່ນ. ໂອ້ ເຂົາເຮັດໃຫ້ເຮົາອີ່ຕົນ ແບບນັ້ນ ເຮົາຄິດອີ່ຕົນໃຈ ເນາະ ອັນສະແດງວ່າ ຂ້ອຍເຫັນເຈົ້າມາຊ່ອຍແລ້ວເຮົາດີໃຈນຳ ເຮົາບອກລາວ ໂອ້ຍ ເຈົ້າກໍດີໃຈເດ້ ຮັກເມຍຮັກລູກເດີ ດີແຫຼະ ເຈົ້າເບິ່ງ ເຮົາຢາກຊ່ອຍ ຫາວິທີຢາກຊ່ອຍເຈົ້າ ແຕ່ເຮົາກໍຍັງບໍ່ລອດຕົວເອງ ເຮົາເວົ້າ ດີໃຈ ລາວກໍດີໃຈ ເນາະ. ນີ້ເປັນເງິນ 1 ລ້ານເດີ ເອົາໃຫ້ເຈົ້າເນາະ ຂອບມົກຂອບໃຈເດີ ຂອງທາງແມ່ເພິ່ນພຸ້ນແຫຼະ ຈາກຕ່າງປະເທດ ຜູ້ເພິ່ນເບິ່ງຢູ່ຕອນນີ້ ຄຳຊິຂອບໃຈກໍຂອບໃຈເພິ່ນພຸ້ນແຫຼະ. ໂດຍ ຂອບໃຈເດີ ທີ່ອຸດໜູນ. ໂດຍ ເອົານີ້ ເອົາເງິນໄວ້ໄປຊື້ຫືດຊື້ຢາໃຫ້ລູກເດີ ເງິນແມ່ເພິ່ນຄືກັນເນາະ ເອົາ ເນາະ 600,000 ແລ້ວກໍເອົາເງິນໃຫ້ທາງ ເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະຕັດພາບມາທາງພີ້ ພີ່ນ້ອງເນາະ ພໍດີທາງແມ່ເພິ່ນເນາະ ແມ່ໃຈດີຈາກທາງຝັ່ງໄທ ຫຼືວ່າແມ່ໃຈດີຈາກທາງປະເທດສະວິດເຊີແລນ ພີ່ນ້ອງເອີຍເນາະ ເພິ່ນຝາກໃຫ້ບ່າວຈັນເນາະ ເຂົ້າມາຂອບມົກຂອບໃຈທາງຄອບຄົວຂອງອັນເອື້ອຍທີ່ເພິ່ນມີພະຄຸນກັບນ້ອງຕະໂລະເພິ່ນນີ້ແຫຼະ ວ່າຊັ້ນຊະເນາະ. ອໍ ຈຳໄດ້ບໍ່ພີ່ນ້ອງເອີຍເນາະ ມື້ກ່ອນນັ້ນຍັງເປັນເດີ່ນວ່າງເປົ່າຢູ່ເນາະ. ວ້າ ມື້ນີ້ມາເພາະວ່າຕັ້ງເສົາສະຫຼຸບຊາບລາບຢູ່ພີ່ນ້ອງເອີຍ. ໂອ້ ຫຼັງບັກໃຫຍ່ເດ້ນີ້ ເຮືອນລາວນີ້ເນາະ. ໂອ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ໂອ້ 14 15 ຕົ້ນນີ້ພີ່ນ້ອງເອີຍເນາະ. ຢ່າງນີ້ເນາະ ສຽງຮ້ອງສຽງໄຫ້ຍອດໆຢູ່ພີ່ນ້ອງ. ອໍ ເພິ່ນຍໍມື້ເຊົ້າໄດ໋ນີ້ພີ່ນ້ອງເອີຍເນາະ. ມາບໍ່ທ່ວງບໍ່ທັນຊ້ຳ. ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ມາທຳຄວາມຮູ້ຈັກກັບຜູ້ທີ່ມີພະຄຸນກັບອັນທາງຕະໂລະເພິ່ນກ່ອນພີ່ນ້ອງເອີຍເນາະ. ເປັນທັງໝູ່ເປັນທັງເອື້ອຍທັງອ້າຍໄດ໋ນີ້ພີ່ນ້ອງເອີຍເນາະ. ເພິ່ນກຳລັງກອງກົ້ນກົ້ນມັນຢູ່ທາງນີ້ເນາະ. ໂອ້ ຍໍ ລັກຍໍຕອນໃດນີ້ ບ່າວຄືບໍ່ເຫັນ? ຕອນເຊົ້ານີ້. ໂອ້ ພີ່ນ້ອງເອີຍເນາະ ຈັກຄົນຍໍຄືໄວແທ້ອັນນີ້? ປະມານ 15 ຄົນ. 15 20 ຄົນ. ທາງໂຕໂລເພິ່ນກໍມາຍໍຊ່ອຍຢູ່ບໍ່ເຊົ້ານີ້? ຊ່ອຍ. ພີ່ນ້ອງເອີຍເນາະ ເອົາຫຍັງສູ່ແຂກສູ່ຄົນກິນມື້ນີ້? ເອົາເຄື່ອງຕະຫຼາດ. ຊື້ຊີ້ນເນາະ. ຊີ້ນ ໂດຍ. ຊື້ຊີ້ນຊື້ແນວກິນແລ້ວວ່າຊັ້ນຊະ. ໂອ້ ອັນນີ້ບໍ່ທີ່ຊ່າງເພິ່ນນະ? ແມ່ນ. ໂທ້ ພີ່ນ້ອງເອີຍເນາະ ຈັກຄົນຊ່າງນີ້? ຄົນດຽວນີ້ຊ່າງ. ຄົນດຽວນີ້? ຈັບຈອຍຊື່. ເປັນເຈົ້າຂອງນຳ ເຮັດ ຊ່າງເຮັດເອງນຳ. ໂດຍ. ໂອ້ ເກັ່ງແທ້ເຈົ້ານີ້ ພີ່ນ້ອງເອີຍເນາະ ເປັນທຸກຢ່າງເລີຍ. ຂັບລົດຂັບລາງອີ່ຫຍັງກໍເປັນເບິດເນາະ. ຈັກຕົ້ນອັນນີ້? 14. ກວ້າງແນວໃດແນວໃດເນາະ ອັນນີ້ເນາະ? ຍາວ 9 ແມັດ. ຍາວ 9. 7 ແມັດ. ໂອ້ 7 ຄູນ 9 ເນາະ. ໂອ້ ພີ່ນ້ອງ ໃຫ້ເບິ່ງຮູບຊົງນີ້ ທາງນັ້ນຊິເປັນທາງຂຶ້ນເນາະ. ໂອ້ ງາມເດ້ ເຮືອນຄຳວ່າແລ້ວເດ້ ພີ່ນ້ອງເອີຍເນາະ. ຫຼັງບັກໃຫຍ່ເດ້ນີ້. ป๊าດ ນະ ອັນໜ້າຫຍັງ ອັນວ່າເສົານີ້ເນາະ ໃຫຍ່ແທ້ນີ້. ໜ້າ 18. ໂອ້ໂຫ ໄປລູກ ໄປເຂົ້າຮົ່ມພຸ້ນ ໄປ ໄປເຂົ້າຮົ່ມໄປເນາະ. ມາໃກ້ເພິ່ນເດີ ຢ້ານເດ້ ຢ້ານເສົາເດ້ ພວກນີ້ໃຫຍ່ຊ່ຳນີ້ ພີ່ນ້ອງເອີຍເນາະ. ເອົາມາເນາະ ຮ້ອນເນາະ ຕະໂລເນາະ. ຮ້ອນຫຼາຍ. ພີ່ນ້ອງເອີຍ ໃສອັນພຸ້ນບໍ່ ເພິ່ນເຈົ້າຂອງເພິ່ນ ມາພີ້ ມາພີ້ເນາະ. ໂອ້ ມາເບິ່ງກ່ອນ ໃສລູກເຕົ້າເພິ່ນຢູ່ກັນເບິດບໍ່ນີ້? ຜູ້ນີ້. ນັ້ນກໍແມ່ນບໍ່? ແມ່ນ. ສະບາຍດີເດີເນາະ. ນີ້ພີ່ນ້ອງເອີຍເນາະ ຈື່ຈຳສາວ ອັນ ເອື້ອຍເພິ່ນຄົນນີ້ໄດ້ບໍ່ເນາະ? ຕັ້ງແຕ່ປີກ່ອນເນາະ ທີ່ເຄີຍມາຖ່າຍມາທຳລາວ ທີ່ວ່າເພິ່ນເອົາເງິນໃຫ້ຕະໂລຢືມ ອັນນ່າ ສົ່ງນ້ອງເຂົ້າໄປບຳບັດຢູ່ໃນເຮືອນຈຳພຸ້ນແຫຼະ ວ່າຊັ້ນຊະເນາະ. ເງິນຈຳນວນບັກຫຼາຍໆ ກໍເພິ່ນກໍຍັງເອົາໃຫ້ຕະໂລຢືມເດ້ ພີ່ນ້ອງເອີຍເນາະ. ໂອ້ຍ ເອົາ ອັນ ມາທຳຄວາມຮູ້ຈັກກ່ອນມື້ນີ້ ອັນ ທາງເອື້ອຍເປັນ ອັນ ຊື່ແນວໃດກໍ? ຊື່ປັນ. ຊື່ເອື້ອຍປັນ. ແມ່ນ. ຈັກປີແລ້ວ? 33 ປີນີ້ແຫຼະ. ກໍສ່ຳກັນກັບບ່າວຈັນໄດ໋ຊັ້ນນີ້ 34 ບ່າວຈັນກະເນາະ. ແມ່ນ. ອາຍຸສ່ຳ ຄ້າຍໆ ສ່ຳກັນຊະ ພີ່ນ້ອງ 33 ເນາະ ປີນີ້ເນາະ. ໄດ້ລູກຈັກຄົນແລ້ວນີ້? ສີ່. ສີ່ຄົນ. ແມ່ນ. ຜູ້ນີ້ ຜູ້ນີ້ຜູ້ທີສອງ. ຜູ້ນັ້ນຜູ້ທີໜຶ່ງ. ພີ່ນ້ອງເອີຍເນາະ ລູກສາວສອງ ລູກຊາຍສອງ. ແມ່ນ. ເນາະ ເອົາ ພີ່ນ້ອງເອີຍ ເນາະ ຜູ້ນີ້ກໍແມ່ນບໍ່? ແມ່ນ. ບໍ່ລູກ ຊື່ຫຍັງເຈົ້າ? ຮະ? ຊື່ນາງຫຍັງ? ຄືແມ່ແທ້ນີ້ ພີ່ນ້ອງເອີຍ ຄືກັນເລີຍຜູ້ນີ້ເນາະ. ນາງວອນມະນີ. ເນາະ ກຳລັງຊິ ອັນ ເຮັດເຮືອນໃໝ່ເນາະ. ໂດຍ. ເຮັດເຮືອນໃໝ່ ພີ່ນ້ອງ. ເບິ່ງນີ້ແຫຼະ ຈັກແລ້ວຫຼືບໍ່ ຊ່າງກໍລາວເຮັດຊ່ອຍ ຍັງບໍ່ທັນໄດ້ເງິນ. ເຮົາເວົ້າກັບລາວວ່າເຮົາຕິດໜີ້ກໍໄດ້ ລາວວ່າ ເອີ ຊ່ອຍ. ໂອ້ ອັນເຮັດເຮືອນຫຼັງນີ້ນີ້ ເທົ່າໃດຄ່າສ້າງນີ້ເນາະ? ຄ່າສ້າງລາວເອົາ 100 ລ້ານ. 100 ລ້ານ. ປາໂທ້ ພີ່ນ້ອງ ແລ້ວບໍ່ເລີຍບໍ່? ລາວເວົ້າ ແມ່ນ ບໍ່ງ່າຍ ລາວວ່າຍົກເສົາຢູ່. ແລະຕິດ ເຮົາຕິດລະ. ອໍ ແບບວ່າຜ່ອນເນາະ. ແມ່ນ. ຄ່ອຍໃຊ້ໄປນຳ. ແມ່ນ. ແຕ່ວ່າໄດ້ເທົ່າໃດເອົາໃຫ້ເທົ່ານັ້ນກໍໄດ້. ພໍໂທ້ 100 ລ້ານນີ້ເປັນເງິນບາດເທົ່າໃດເກາະ ພີ່ນ້ອງເອີຍເນາະ? ເງິນເປັນເງິນບາດກະ 1,000 ຕໍ່ 680,000. ໂອ້ຍເນາະ 100 ລ້ານກະປະມານແສນກວ່າບາດພຸ້ນແຫຼະນີ້ເນາະ. ອັນນັ້ນລາວຫາໝູ່ເຮັດນຳ ແລ້ວເຂົາບໍ່ເຮັດ ເຮົາຕິດ. ໂອ້ ຄັນເຮົາຈ່າຍເລີຍ ມີໝູ່ເນາະ ລາວມາເຮັດ. ຜູ້ນີ້ເພິ່ນກໍເລີຍລຶ້ງເຄີຍກັນແດ່ເນາະ. ແມ່ນ. ເພິ່ນກໍເລີຍ ແລ້ວພວກເຮົາເວົ້າເຈົ້າເຮັດຕິດ ເຮົາຕິດ ແລ້ວເຮົາຊ່ອຍເຈົ້າ ໂຕໃດຈັບບໍ່ໄດ້ ແລ້ວເຮົາຈັບຊ່ອຍ. ເນາະ ເພິ່ນກໍເລີຍຕົກລົງກັນເນາະ. ໂດຍ. ເຮັດກັນສາມຄົນເນາະ. ໂດຍ. ອັນໃໝ່ເຮົາຊື້ດົນແລ້ວເດ້ ໄດ້ ໄດ້ 10 ປີແລ້ວບໍ່ຈັກ. ແຕ່ພໍ່ເຮົາຍັງຢູ່ ແລ້ວມັນເສຍນະ ມັນເສຍ ຢ້ານໄມ້ມັນດອກເນາະ ມັນເສຍ ແມ່ນ ມັນເສຍເປັນຄິວແຫຼະ ລາວອີ່ຕົນເຮົາ ລາວກໍຊ່ອຍແບບ ອ້າວ ພີ່ນ້ອງກໍເລີຍລົງມືຄ່ອຍເຮັດໄປເນາະ ໂດຍ ດີກວ່າຖິ້ມໄມ້ໄປຊື່ໆເນາະ. ແມ່ນ ໂດຍ ພີ່ນ້ອງເອີຍເນາະ ຊ່ອຍຕະໂລະຫຼາຍສິ່ງຫຼາຍຢ່າງເລີຍເນາະ ບໍ່ວ່າຊິເປັນທາງທົ່ງທາງທ່ຽວອີ່ຫຍັງກະ ທາງຕະໂລະກະຈັກຊິຫາຄຳໃດມາຂອບມຸກຂອບໃຈແລ້ວວ່າຊັ້ນເນາະ. ຊ່ອຍເພິ່ງພາອາໄສກັນເນາະ. ເຈົ້າອັນຄົນບ້ານນີ້ບໍ່? ຄົນບ້ານສະກີ ຢູ່ບ້ານສະກີ ເອົາຜົວບ້ານນີ້ ມາ ກໍເລີຍມາຢູ່ນຳຜົວບາດນີ້ເນາະ. ແມ່ນ ໄປອັນ ຂໍເບິ່ງອັນຮ້ານຄ້າແດ່ເນາະ ເບິ່ງຣີວິວເບິ່ງແດ່ ມຸ້ງນອນເພິ່ນ ມຸ້ງຫຼັບເພິ່ນ ພີ່ນ້ອງເອີຍເນາະ. ເນາະ ເອົາ ອັນຕະໂລະ ປ້າໄປເອົານ້ຳອັນສູ່ຊ່າງເພິ່ນກິນແດ່ ດຽວແລ້ວບ່າວຊິຈ່າຍໃຫ້ເພິ່ນເນາະ. ນ້ຳຫຍັງ? ນ້ຳເອັມຮ້ອຍເອັມຫຍັງນີ້ແຫຼະ ໃຫ້ຊ່າງອັນນີ້ນະ ໂດຍ ຊ່າງຜູ້ເພິ່ນເຮັດເຮືອນລາວນີ້ ໂດຍ ໄປ ດຽວບ່າວອັນຊິນັ້ນໄປເນາະ. ອັນນີ້ມຸງອັນເຮັດກິນລາວນີ້ເນາະ. ອຸ້ຍ ລາວກໍຍັງບໍ່ໄດ້ສົມບູນເດ້ພີ່ນ້ອງເອີຍ ຍັງ ບໍ່ມີເຮືອນຄືກັນ ຂາດເຂີນຄືກັນເນາະ. ມຸງຫຼັບມຸງນອນກໍຍັງອັນນັ້ນຢູ່ ແຕ່ວ່າຄ່ອຍເຮັດໄປເນາະ. ນີ້ເດ້ຮ້ານຄ້າເພິ່ນ ມາແຕ່ລະລອບ ແຕ່ລະລອບກໍບໍ່ໄດ້ຄ່ອຍຖ່າຍທຳໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ. ຂາຍຫຍັງແດ່ນີ້? ນ້ຳປັ່ນ ນ້ຳປັ່ນກໍມີ. ໂອ້ ທຸກສິ່ງທຸກຢ່າງເລີຍ ມີທຸກເບິດອັນນີ້ພີ່ນ້ອງເອີຍ. ອັນຫຍິບເສື້ອນຳແດ່ບໍ່ນີ້? ຫຍິບສິ້ນ ຫຍິບສິ້ນ ຮັບອັນນ່າ ຮັບອັນຫຍິບສິ້ນນຳ. ຜືນເທົ່າໃດ ຄຳວ່າເຮົາຫຍິບສິ້ນນີ້? ຜືນ 50. ໂອ້ ເຈົ້າເຮັດເອງເລີຍ? ໂດຍ. ໂອ້ ເກັ່ງແທ້ອັນນີ້ພີ່ນ້ອງເອີຍເນາະ. ເອົານ້ຳເຢັນໆໄປໃຫ້ຊ່າງແດ່ ດຽວເຮົາຊິຈ່າຍໃຫ້ ສາມຄົນ ສາມສີ່ອັນຫັ້ນແຫຼະເນາະ. ເນາະ ອັນຫຼັບນອນຢູ່ນີ້ເລີຍບໍ່ກາງຄືນມາ? ແມ່ນ. ລູກກໍຢູ່ນຳກັນເບິດ? ອັນນັ້ນຜູ້ນີ້ນອນ ອໍ ຄົນອື່ນນອນເຮືອນເຂົາ. ອໍ ນອນບໍ່ໄດ້ ເນາະ. ນີ້ແຫຼະ ເບິ່ງ ຂໍອະນຸຍາດຖ່າຍໄດ້ບໍ່ນີ້? ໂດຍ ໄດ້ ໄດ້. ໂອ້ ມັນກໍສົມເຮືອນຊ່າງຢູ່ດອກພີ່ນ້ອງເອີຍເນາະ. ໄປມອບໃຫ້ຊ່າງຢູ່ບໍ່? ໂດຍ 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 ເອົາໃຫ້ເພິ່ນໂລດ ດຽວເຮົາຊິຈ່າຍໃຫ້ເດີ. ດຽວອັນອ້າຍຈ່າຍໃຫ້. ຝົນຕົກມັນກໍປຽກບໍ່ວ່າແລ້ວນີ້ເນາະ. ແມ່ນ ຝົນຕົກມັນກໍ ດີແຕ່ຝົນຍັງບໍ່ທັນມາ. ເປັນຮ້ານຄ້າທີ່ຫຼາຍສິ່ງຫຼາຍຢ່າງຢູ່ ແຕ່ກໍຍັງບໍ່ທັນລົງໂຕເນາະ ຄ່ອຍເຮັດໄປເນາະ. ອັນນັ້ນຄວາມຝັນຢາກໄດ້ຮ້ານ ນ້ອຍໆກໍເຮັດ. ຄ່ອຍເຮັດໄປພີ່ນ້ອງເອີຍເນາະ. ຈັກມື້ເຊື່ອວ່າເຈົ້າຕ້ອງມີຮ້ານທີ່ແໜ້ນໜາກວ່ານີ້ແນ່ນອນເລີຍເນາະ. ຜົວກໍເກັ່ງຊ້ຳພີ່ນ້ອງເອີຍ ສູ້ ເຮົາເຮັດເອງນີ້ແຫຼະ. ໄປຮັບຈ້າງຖອນດິນແດ່ ເຮັດຮ້ານນີ້ແດ່ ເນາະ. ລາວວ່າຄ່ອຍເຮັດ ແຕ່ເຮົາຢາກໄດ້. ເອົາ ພີ່ນ້ອງເອີຍ ກະຫຼາຍສິ່ງຫຼາຍຢ່າງ ຊື້ກ້ວຍແດ່ເນາະ. ເຄີຍເຫັນມື້ນັ້ນເຫັນເອື້ອຍເພິ່ນຊື້ກ້ວຍ ຊື້ຂາຍຕໍ່. ໂອ້ ພີ່ນ້ອງເອີຍ ຂາຍທຸກສິ່ງທຸກຢ່າງອີ່ຫຼີ. ມັນ ລຳມັນກໍຂາຍ ນ້ຳມັນກໍຂາຍ ເກັບເລັກປະສົມໜ້ອຍເນາະ. ຫຼາຍສິ່ງຫຼາຍຢ່າງ. ຢູ່ນຳກັນມາຈັກປີແລ້ວນີ້ ອັນເອົາຄອບຄົວມາ? ໄດ້ 17 ປີ. ອໍ ອັນສະແດງວ່າເຈົ້ານີ້ເອົາກ່ອນຕະໂລະອີກເນາະ. ຕະໂລະເພິ່ນເອົານຳຫຼັງ. ເອົາຊະພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນກະມາຫາເອື້ອຍເພິ່ນ ເພາະວ່າແມ່ຈາກພຸ້ນແຫຼະ ທາງຕ່າງປະເທດ ເພິ່ນຢາກຮູ້ຈັກວ່າຊັ້ນ ຢາກເຫັນເນາະ ວ່າໃຜຊ່ອຍຕະໂລະ ຄືໃຈດີແທ້ ເພິ່ນວ່າ ພີ່ນ້ອງເອີຍເນາະ. ເຮົາຄິດເຫັນຕອນພໍ່ລາວຍັງຢູ່ເດ້. ເຄີຍເອົາແຮງກັນເດ້ ແລ້ວພໍ່ລາວເສຍ ລາວວ່າເບິ່ງແດ່ເດີນ້ອງ ບອກສອນແນວບໍ່ ແນວລາວເຮັດບໍ່ດີເຈົ້າກໍບອກ. ເຮົາກໍເປັນຄົນທຸກຄືກັນ ຮູ້ຈັກ ແຕ່ໄດ້ສ່ຳໃດເຮົາກໍຊ່ອຍສ່ຳນັ້ນ. ຄິດຢາກຊ່ອຍຫຼາຍຢູ່ ແຕ່ເຮົາກໍ ຍັງບໍ່ມີຄືກັນເນາະ. ຊ່ອຍເທົ່າທີ່ຊ່ອຍໄດ້ເນາະ. ແມ່ນ. ໂອ້ ເຮົາເຮັດເຮົາອີ່ຕົນ ແບບນັ້ນ ເຮົາຄິດອີ່ຕົນດີໃຈ ເນາະ. ອັນສະແດງວ່າ ຂ້ອຍເຫັນເຈົ້າມາຊ່ອຍແລ້ວເຮົາດີໃຈນຳ ເຮົາບອກລາວ ໂອ້ຍ ເຈົ້າກໍດີໃຈເດ້ ຮັກເມຍຮັກລູກເດີ ດີແຫຼະ. ເຈົ້າເບິ່ງ ເຮົາຢາກຊ່ອຍ ຫາວິທີຢາກຊ່ອຍເຈົ້າ ແຕ່ເຮົາກໍຍັງບໍ່ລອດຕົວເອງ ເຮົາເວົ້ານະ ດີໃຈ ລາວກໍດີໃຈ ເນາະ. ເຫັນຕາໂລໄດ້ແບບຊີ້ກໍທາງເພິ່ນກໍດີໃຈນຳວ່າຊັ້ນ ຄອບຄົວເນາະ. ໂອ້ ພີ່ນ້ອງ ຄ່າຟືນຄ່າໄຟອີ່ຫຍັງເພິ່ນກໍຕໍ່ອີ່ຫຍັງໃຫ້ ພີ່ນ້ອງເອີຍເນາະ. ເອົາ ມື້ນີ້ຈະວ່າຊັ້ນວ່າຊີ້ ແມ່ເພິ່ນຝາກອັນນ້ຳໃຈມາໃຫ້ເນາະ ເພິ່ນວ່າຝາກອັນເງິນມາໃຫ້ອັນທາງຄອບຄົວທີ່ມີນ້ຳໃຈໃຫ້ຕາໂລນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ຮັບເອົານຳແມ່ເພິ່ນນີ້ເດີເນາະ ແມ່ເພິ່ນຝາກມາໃຫ້ 1,500 ບາດ ພີ່ນ້ອງເອີຍເນາະ ຕີເປັນເງິນກີບກະ 1 ລ້ານເນາະ. ອັນນີ້ເປັນນ້ຳໃຈຈາກແມ່ເພິ່ນໃຫ້ເຈົ້າເດີເນາະ ຂອບໃຈທີ່ໃຫ້ຕໍ່ຟືນຕໍ່ໄຟວ່າຊັ້ນຊະ. ສະແດງວ່າເຈົ້າກະອັນຢູ່ນີ້ນັ້ນ ຕັ້ງແຕ່ພໍ່ກັບຕາໂລຍັງຢູ່ພຸ້ນບໍ່? ພໍ່ຕາໂລນະ ພໍ່ຕາໂລລາວຢູ່ບ້ານ ລາວຢູ່ບ້ານ ເຮົາເອົາຜົວບ້ານນີ້ແຫຼະ ອາໄສກັບລາວ ເອົາແຮງເຮັດໄຮ່ ຖາກຝັງບັດນີ້ເນາະ. ເຮົາເປັນຄົນຢ້ານ ລາວເຮັດໃກ້ກັບຜີເດ້ ເຮົາຢ້ານ ລາວກໍຊວນໄປ ໄປກັບລາວເຮັດເສຍຫຍ້າເດ້ ປູກກ້ວຍອີ່ຫຍັງກໍໄປກັບພໍ່ລາວ ລາວຍັງນ້ອຍໆ ບາດລາວເສຍເຂົ້າໜອງຕາໂລກໍຍັງນ້ອຍ ລາວກໍຍັງນ້ອຍ ເຮົາພັດໄດ້ຄອບຄົວແລ້ວເດ້. ເພິ່ນກໍເລີຍຝາກໃຫ້ເບິ່ງຕາໂລແດ່ ຄືນ້ອງຄືນຸ່ງແດ່ເນາະ. ພີ່ນ້ອງເອີຍ ເນາະ ດີອີ່ຫຼີເນາະ ສົມຊື່ ພີ່ນ້ອງເອີຍ ຊື່ປັນບໍ່? ປັນ ປັນນ້ຳຈິດນ້ຳໃຈໃຫ້ຕາໂລ ສົມຊື່ອີ່ຫຼີເນາະ ຊື່ສາວປັນ ພີ່ນ້ອງເອີຍເນາະ ອາຍຸ 33 ປີ. ອັນນີ້ຄືຄອບຄົວຂອງເພິ່ນເນາະ ອັນນີ້ເປັນເງິນ 1 ລ້ານເດີ ເອົາໃຫ້ເຈົ້າເນາະ ຂອບມົກຂອບໃຈເດີ. ຂອບໃຈ ຂອງທາງແມ່ເພິ່ນພຸ້ນແຫຼະ ຈາກຕ່າງປະເທດ ຜູ້ເພິ່ນເບິ່ງຢູ່ຕອນນີ້ ຄຳຊິຂອບໃຈກໍຂອບໃຈເພິ່ນພຸ້ນແຫຼະ. ໂດຍ ຂອບໃຈເດີ ທີ່ອຸດໜູນ. ໂດຍ ແລ້ວກໍອັນກັບເມື່ອກີ້ນີ້ນຳເນາະ ອັນເທົ່າໃດກໍ ອັນນ່າ ສີ່ປ໋ອງ ພໍແລ້ວລູກ. ອັນປ໋ອງເທົ່າໃດເມື່ອກີ້ນີ້? ອັນທາງຕາໂລເອົາເມື່ອກີ້ນີ້ ສີ່ປ໋ອງ. ອີ່ຫຍັງລະ? ອັນນີ້ເດ້ ດຽວລູກ ດຽວລູກ ດຽວເດີ ນີ້ ກະທິງແດງ. ບໍ່ຮອດ ອັນນ່າ ອັນ 10 ພັນ. ເອົາ 10 ພັນບໍ່ໂຕນັ້ນ? ໂອເຄ ອັນເອົາໃຫ້ເລີກເນາະ ບໍ່ທອນກໍໄດ້ເດີ. ຂອບໃຈຫຼາຍໆ ໃຫ້ສຸຂະພາບແຂງແຮງ. ເນາະ ເອົາ ພີ່ນ້ອງເອີຍເນາະ ກະແມ່ເພິ່ນຢາກເອົານ້ຳໃຈມາໃຫ້ເນາະ ອັນເສຍຄ່າໄຟຊ່ອຍວ່າຊັ້ນຊະເນາະ. ອັນນ່າ ສ່ຳໃດເຮົາໄດ້ເຮົາໃຫ້ ບໍ່ຫວັງຄຳຕອບແທນແບບນັ້ນ. ໂດຍ ໂດຍ ໂອ້ ເນາະ ຮັກລາວແຕ່ຍັງນ້ອຍໆ. ໂອ້ຍ ເປັນ ເຂົາກໍພັກເຮົາ ເຮົາໃຊ້ໄປຊື້ນັ້ນໄປໂລດບໍ່ທ່ຽງ. ດີໃຈ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ລູກເອີຍ ບໍ່ໃຫ້ ບໍ່ໃຫ້ ຫຍອກກັນແມ່ເນາະ. ໃສ່ແມ່ເຈົ້າເດ້ ເອີ້ນແມ່ເຈົ້າມາຢູ່ ອັນສາວບານມາຢູ່. ອ້າວ ຜູ້ເນາະ ໂອ້ຍ ພີ່ນ້ອງເອີຍ ອັນເພິ່ນບໍ່ສະບາຍບໍ່? ເຂົ້າຮົ່ມ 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 ມາຕາໂລ ມາເອົານີ້ອັນໃຫ້ເມຍແດ່ ແມ່ເພິ່ນຝາກອັນຄັນລົ້ມ ແມ່ເພິ່ນຝາກຄັນລົ້ມມາໃຫ້ ນີ້ ນີ້ ນີ້ເອົາຂະໜົມໃຫ້ເດັກນ້ອຍ ອັນນີ້ຄັນຈ້ອງ ໃຫ້ອັນ ແຕ່ລະອັນກະບານເພິ່ນ ເວລາລາວໄປອອກແດດອອກຫຍັງໃຫ້ລາວກັ້ງ ບໍ່ໃຫ້ລູກຕາກແດດເດີເນາະ. ໄປ ມາພີ້ ໃສ່ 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 ເບິ່ງ ເບິ່ງ ເບິ່ງເນາະ. ອັນນີ້ບົວບານ ອັນນີ້ເວລາເຈົ້າອອກແດດອອກຫຍັງນັ້ນ ເອົາຄັນຮົ່ມນີ້ກ້າງເດີ ເອົາໄວ້ໃຫ້ເຈົ້າເດີ ໂຕນີ້ເດີເນາະ ເພິ່ນບໍ່ສະບາຍພີ່ນ້ອງ ເນາະ. ລາວກໍຈ່ອຍໜັກ ບໍ່ໄດ້ກິນເຂົ້າສອງມື້. ໂອ້ ເອົາຢາເດັກນ້ອຍເດ້ ຢາເດັກນ້ອຍ ຢານ້ຳນະ ເອົາໃຫ້ເພິ່ນກິນຢູ່ບໍ່? ຢາ ກິນຢູ່ ກິນຢູ່. ກິນຢູ່ ເພາະລາວບໍ່ໄດ້ໃຫ້. ອັນນີ້ຂະໜົມແມ່ເພິ່ນຝາກມາໃຫ້ເດັກນ້ອຍເດີເນາະ ປັນກັນເດີ. ເອົາ ຊາລາ ເອົາລູກ ເອົາ. ແມ່ຄ້ານ້ອຍໆ ເຂົ້າ. ອັນນີ້ວ່າລູກສາວນະ ໄດ້ຂະໜົມ ເອົາຂອງພວກເຂົາ. ອັນນີ້ລູກສາວຜູ້ທີສອງ. ແມ່ນ. ລູກກົກຜູ້ໜຶ່ງ ລາວໄປເລີຍ. ຜູ້ຊາຍບໍ່? ແມ່ນ. ກໍສະລາເອົາເລື່ອງລະ. ອຸດໜູນຮ້ານນ້ອຍເພິ່ນມື້ນີ້ພີ່ນ້ອງເອີຍ. ໄດ້ລະ ໂອນກັນດອກ. ອັນນີ້ປາປອງເນາະ ເອົາໄວ້ ແມ່ເພິ່ນເອົາໃຫ້ໄວ້ກິນເດີ ແລ້ວກໍອັນນີ້ປາເນາະ ພາກັນເຮັດຢູ່ເດີ ອັນປາ 3 ໂລ ພີ່ນ້ອງເອີຍເນາະ ແມ່ເພິ່ນຊື້ ເອົາໄວ້ກິນ. ເຊົ້ານີ້ເອົາຊີ້ນມາ ໄປກິນຊີ້ນ ກິນບໍ່ໄດ້. ຂ້ອຍເຈັບແຂ້ວ. ໂອ້ ກິນຊີ້ນບໍ່ໄດ້ ມັນຄາແຂ້ວ. ແມ່ນ. ເອົາ ອັນກ່ອນຊິກັບພີ່ນ້ອງເອີຍ ແມ່ເພິ່ນຝາກເງິນມາໃຫ້ໂຕໂລນຳເນາະ 600,000 ເອົາໄວ້ຊື້ແນວຢູ່ແນວກິນຫັ້ນແຫຼະເນາະ. ເຫັນເຈົ້າເວົ້າພວກມັນວ່າຊື້ໝູ ຊິເອົາໝູມາຈ້ຳນັ້ນບໍ່? ຈ້ຳຜີ. ເຂົາຍັງຖືສາສະໜາ ເຂົາວິດແລ້ວ. ຕອນນ້ອຍໆນັ້ນລາວຖືພະເຈົ້າຄື ນ້ອງມັດເຊືອກແຂນລາວຈຶ່ງຢູ່. ບັດໃຫຍ່ເລີຍມັນອອກຈາກ ກະໃຫ້ເຊື່ອແດ່ບໍ່ເຊື່ອແດ່ແຫຼະເນາະ. ແມ່ນ. ເຊື່ອທາງນັ້ນນຳ ແລ້ວກະເອົາກິນຫືກິນຢານຳເດີ ຄວບຄູ່ກັນໄປມັນຈັ່ງເຊົາເນາະ. ເອົານີ້ ເອົາເງິນໄວ້ໄປຊື້ຫືຊື້ຢາໃຫ້ລູກເດີ. ເງິນແມ່ເພິ່ນຄືກັນເນາະ ເອົາຄົບເນາະ 600,000 ແລ້ວກະເອົາເງິນໃຫ້ທາງເອື້ອຍປັນເພິ່ນເນາະ 1 ລ້ານ ພີ່ນ້ອງເອີຍເນາະ ຫຼືວ່າ 1,500 ແມ່ເພິ່ນຝາກມາໃຫ້ເດີເນາະ. ອັນນີ້ກະບານໄດ້ປາກັບປາປອງ ຂະໜົມເຈົ້າ ກັບຄັນຮົ່ມເດີເນາະ. ເບິ່ງເຮືອນຖ້າເດີ ອັນທາງອ້າຍກັບບ້ານກ່ອນມື້ນີ້ພຸ້ນແຫຼະ ປະມານວັນພຸດ ຫຼືວ່າພະຫັດ ຊິໄດ້ຂຶ້ນເຮືອນໃຫ້ເນາະ ຈັ່ງໄດ້ພາກັນຮຸບໄປນອນພຸ້ນບາດນີ້ເດີ. ຈັກວ່າເພິ່ນເອີ້ນເພິ່ນຖາມ ເຫັນເຮັດເຮືອນບໍ່ຈັກເນາະ. ເຫັນເຮັດເຮືອນປຸກລຸກປຸກເປກ ເຮືອນໃຜວ່າຊັ້ນ ເພິ່ນກໍເລີຍມາຖາມໝໍນ້ອຍເພິ່ນເນາະ ເອີ້ນບອກເພິ່ນເດີຊະເດີເນາະ. ເປັນຄວາມເຊື່ອຢູ່ເດ້ນີ້ ພີ່ນ້ອງເອີຍ ບາງເທື່ອເຮົາເອີ້ນນີ້ກໍເຊົາແລ້ວເດ້ເນາະ. ແຕ່ວ່າທາງເອື້ອຍປັນເພິ່ນບໍ່ໄດ້ຖືແລ້ວເນາະ ເຂົ້າພະເຢຊູເນາະ. ແຕ່ວ່າມື້ຂຶ້ນເຮືອນກະໄປນຳກັນໄດ້ຕິເນາະ? ໂດຍ ໄດ້ ດອງງານຫຍັງໄປໄດ້. ເນາະ ພີ່ນ້ອງ ລາວມີຄວາມເຊື່ອລາວ ເຮົາມີຄວາມເຊື່ອເຮົາ. ກໍຢູ່ນຳກັນໄດ້ຄືເກົ່າແຫຼະເນາະ. ໂດຍ ມີຄວາມຮັກຄືເກົ່າ. ໂອ້ ພີ່ນ້ອງ ສະແດງເພິ່ນກໍຢູ່ນຳກັນແຕ່ນ້ອຍໆເນາະ ແມ່ນ ຮັກແພງກັນແບບຊ່ອຍເຫຼືອກັນແບບນ້ອງແບບນຸ່ງເນາະ. ເຮົາຊ່ອຍເພິ່ນ ເພິ່ນຊ່ອຍເຈົ້າວ່າຊັ້ນຊະ. ທາງຜູ້ເປັນພໍ່ຕະໂລະກໍໄດ້ຝາກຝັງສັ່ງນຳສາວປັນເພິ່ນເນາະ ວ່າໃຫ້ເບິ່ງນ້ອງຜູ້ນີ້ແດ່ເດີວ່າຊັ້ນເນາະ. ບອກສອນແດ່ ກ່ອນເພິ່ນຊິຈາກໄປວ່າຊັ້ນຊະ. ກໍເລີຍຮັກແພງກັນມາແຕ່ໃດເນາະ. ເອົາ ເຈົ້າກໍເບິ່ງແຍງລາວເດີເນາະ ມີຫຍັງແນວໜັກແນວເບົາກໍ ແຖວບ້ານໃຫຍ່ກວ່າຂ້ອຍ ມີເງິນກວ່າຂ້ອຍ ແຕ່ລາວບໍ່ກ້າ. ເຮົາ ລາວບໍ່ກ້າກໍເຮົາແອ່ນ ລາວບໍ່ກ້າກໍໃຫ້. ເອົາ ພີ່ນ້ອງເອີຍ ໝູ່ນຳກັນ ເຮັດອ້າຍນ້ອງນຳກັນ. ແມ່ນໆເນາະ ກະລາວຊິບໍ່ກ້າເທົ່າໃດແຫຼະ ແນວບໍ່ມີ. ມື້ອົດກໍອົດ ໃຜຊິກ້າສູ້ໜ້າ. ເອົາເນາະ ກະເບິ່ງແຍງຮັກແພງກັນ ມີແຕ່ວ່າເພິ່ນມີວຽກມີງານກະຊ່ອຍເຫຼືອເພິ່ນເນາະ ນ້ອງເດີ. ເອົາ ຈັ່ງຊັ້ນອ້າຍຂໍຕົວລາກ່ອນມື້ນີ້ ເມືອປ້າກ່ອນເດີ. ຝາກເບິ່ງເພິ່ນແດ່ເດີເນາະ. ເອົາ ສະບາຍດີເດີເນາະ. ນ້ອງກະບານ ນ້ອງບົວບານ ເພິ່ນຊື່ໃໝ່ເດີ ດຽວນີ້ຊື່ນ້ອງບົວບານ. ຊື່ກະບານ ແຕ່ມັນອັນນັ້ນໂພດເພິ່ນວ່າ. ລາວບໍ່ໄດ້ຮູ້ເທົ່າໃດພາສາລາວ. ນັ້ນແຫຼະ ບາງຄຳກໍບໍ່ຮູ້ເນາະ ບາງຄຳກໍຮູ້. ເອົາ ພີ່ນ້ອງເນາະ ເດີນທາງປ້າກ່ອນ ດຽວ ຊິມາໃໝ່ອີກມື້ໜ້າເດີເນາະ. ເອົາ ສະບາຍດີເນາະ ສະບາຍດີເດີ ເມືອເດີລູກເດີ ເມືອ ບາຍບາຍຢູ່ ບາຍບາຍ. ເນາະ ພີ່ນ້ອງ ເປັນຕາແພງຊະຜູ້ນີ້ ຄືແມ່ຊະ ເນາະ ເອົາ ໂອເຄ ເອົາເນາະ ໂອເຄ ພີ່ນ້ອງເອີຍ ກະເດີນທາງໄປທາງອື່ນກ່ອນພຸ້ນແຫຼະພີ່ນ້ອງເນາະ ກ່ອນຊິລ່ຳລາພາຈາກກັນກັບບ້ານກະພີ່ນ້ອງ. ຕອນນີ້ເພິ່ນກຳລັງຈັບລະດັບໂຄມທ່ຽງເນາະ ໂອ້ 100 ລ້ານພີ່ນ້ອງເອີຍເນາະ ຄ່າສ້າງ ເພາະວ່າແບບທ້າວແລ້ວເບິດນັ້ນແຫຼະວ່າຊັ້ນຊະ ພ້ອມຂຶ້ນຢູ່ເນາະ ແຕ່ວ່າຈັກປີໃດແລ້ວລາວວ່າພີ່ນ້ອງເອີຍ ເງິນກະບໍ່ພໍ ກະຊິຜ່ອນໄປເທື່ອລະເລັກເທື່ອລະໜ້ອຍວ່າຊັ້ນຊະເນາະ. ທາງຄອບຄົວຂອງຮ້ານຄ້ານ້ຳໃຈງາມພີ່ນ້ອງເອີຍ ເນາະ ມື້ນີ້ກະທາງແມ່ເພິ່ນໃຫ້ທາງບ່າວຈັນເຂົ້າມາມອບນ້ຳໃຈພີ່ນ້ອງເອີຍເນາະ ໃຫ້ທາງສາວປັນເນາະ ສາວປັນສົມຊື່ພີ່ນ້ອງເອີຍ ປັນຫັ້ນປັນນີ້ຊ່ອຍຕະໂລະຕະຫຼອດເນາະ. ກະຂອບພະຄຸນທາງແມ່ເພິ່ນຫຼາຍໆ ທີ່ມອບໝາຍທາງບ່າວຈັນມາຫາທາງຄອບຄົວເພິ່ນເນາະ. ກະຄອບຄົວເພິ່ນກະ ໂອ້ ຖາມສຳພາດລາວມື້ກີ້ນີ້ກະສຽງສະອື້ນພີ່ນ້ອງເອີຍເນາະ ເພື່ອເວົ້າເຖິງຄອບຄົວຂອງຕະໂລະ ລາວດີໃຈແທນເນາະ ເຫັນຕະໂລະໄດ້ແບບນີ້ກະດີໃຈ ຢາກຊ່ອຍຢູ່ແຕ່ເກົ່າກະລາວວ່າ ແຕ່ວ່າຊ່ອຍບໍ່ໄດ້ ລາວກະບໍ່ມີຄືກັນວ່າຊັ້ນພີ່ນ້ອງເນາະ. ກະເນາະ ເປັນຄົນດີອີ່ຫຼີ ທາງຄອບຄົວຂອງສາວປັນເນາະ ເປັນຜູ້ທີ່ມີພະຄຸນຕໍ່ຕະໂລະຕະຫຼອດມາ ມີສຸກກິນດິບນຳກັນວ່າຊັ້ນຊະພີ່ນ້ອງເອີຍເນາະ. ຜົວເປັນໝູ່ ເມຍນີ້ເປັນເອື້ອຍເນາະ ຄ້າຍໆວ່າພໍ່ກັບລາວນີ້ ພໍ່ຕະໂລະກັບອັນສາວປັນເພິ່ນນີ້ຄຸ້ນເຄີຍກັນເນາະ ຮັກແພງກັນວ່າຊັ້ນຊະ. ໂອ້ຍ ພີ່ນ້ອງເອີຍ ໂຊກດີຂອງຕະໂລະແລະກັນເນາະ ຖືວ່າເຖິງຊິບໍ່ມີກະມີຄົນຮັກຄົນຫອມ ມີຄົນແພງວ່າຊັ້ນຊະເນາະ. ໄປ ຄລິບນີ້ຂໍໂຕເດີນທາງກ່ອນພີ່ນ້ອງ ເຈີກັນໃໝ່ເດີ ສະບາຍດີເນາະ.